ເຈົ້າວ່າເຮົາເອົາຫຍັງມາໃຫ້ເຈົ້າ? ເຂົ້າ. ຮະ? ເຂົ້າ. ບໍ່ແມ່ນ ນອກຈາກເຂົ້າເດ້. ເປັນເຂົ້າບໍ່? ບໍ່ ຕອນນີ້ນະ ຢູ່ນຳເຮົາຕອນນີ້ນະ ນີ້ໆ ຢູ່ທາງຫຼັງເຮົານີ້ ເຈົ້າວ່າຫຍັງ? ຮະ? ບໍ່ຕູ້ ເຈົ້າວ່າຫຍັງ? ທາຍເບິ່ງດູຕູ້. ເງິນ. ແມ່ນບໍ່ເງິນ? ຮະ? ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງເຮົາກະເດີນທາງມາຮອດເຊໂປນເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ແລ້ວກະມາຮອດເຮືອນຜູ້ທີ່ວ່າໂຊກໃຫຍ່ຫຼົ່ນທັບເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ກະບໍ່ຮູ້ວ່າລາວຊິດີໃຈສ່ຳໃດເນາະພີ່ນ້ອງ ເພາະວ່າເງິນກະຄ່ອນຂ້າງຊິຫຼາຍເນາະພີ່ນ້ອງເນາະ 41 ລ້ານກີບພີ່ນ້ອງເອີຍເນາະ. ປາດໂທ້ ເຮົາກະຍັງບໍ່ເຄີຍຈັບຈັກເທື່ອເງິນ 41 ລ້ານກີບ ເງິນໂຕເອງຫັ້ນນະພີ່ນ້ອງເນາະ ເຄີຍຈັບແຕ່ເງິນແບບຜູ້ໃຫຍ່ເພິ່ນຊ່ວຍເຫຼືອມາຫັ້ນແຫຼະເນາະພີ່ນ້ອງເນາະ. ຄວາມຮູ້ສຶກເຮົາໃນຕອນນີ້ກໍຕື່ນເຕັ້ນແທນລາວພີ່ນ້ອງເອີຍເນາະ ດີໃຈນຳລາວຫັ້ນແຫຼະເນາະ ທີ່ວ່າມີຜູ້ໃຫຍ່ເພິ່ນຊົດຊ່ວຍເຂົ້າມາເນາະ ເລື່ອງເຮັດເຮືອນເຮັດຊານລາວຫັ້ນແຫຼະເນາະພີ່ນ້ອງເນາະ. ຈັ່ງໃດກໍຕ້ອງຂໍຂອບຄຸນແມ່ທັງສາມທ່ານຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີ ແມ່ທັງສາມທ່ານເນາະ. ເອົາ ບັດນີ້ເຮົາຊິລົງໄປຫາທາງຜູ້ທີ່ວ່າໂຊກໃຫຍ່ຫຼົ່ນທັບເນາະພີ່ນ້ອງ ວ່າເປັນໃຜ ໄປເບິ່ງໄປຊົມນຳກັນພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ຕອນນີ້ກໍມາຫາພໍ່ຕູ້ອາເດຍແລ້ວພີ່ນ້ອງເອີຍເນາະ. ເບິ່ງຄືຊິເມື່ອຍແຮງພໍ່ຕູ້ນີ້ເນາະ. ສະບາຍດີຕູ້. ອໍ ຂໍອະນຸຍາດເດີ. ເປັນແນວໃດຕູ້ ເມື່ອຍບໍ່? ເມື່ອຍ. ມາແຕ່ໃສ? ມາແຕ່ເຮັດສວນນີ້ ເຮົາປູກອັນນັ້ນ ປູກມັນແຫຼະ ປູກ ປູກມັນລະບໍ່? ສາລີກັບອັນນັ້ນ ປູກໝາກສາລີ. ໂດຍ. ປູກໝາກສາລີກັບຫຍັງ? ກັບຜັກກິນ. ກັບຜັກຫຍັງຫັ້ນນະ? ໝາກໂມບໍ່ໄດ້ປູກບໍ່ຕູ້? ໂດຍ. ໝາກໂມບໍ່ໄດ້ປູກບໍ່? ບໍ່ ບໍ່ມີ. ບໍ່ມີມິດແມ່ນບໍ່? ໂດຍ ບໍ່ມີ. ໄປປູກຈັກມື້ແລ້ວ? ສາມມື້. ສາມມື້ແລ້ວ. ຊິແລ້ວແລ້ວບໍ່? ຍັງ. ຢູ່ໃສມິດມັນນະ? ນີ້ ມິດໝາກສາລີເນາະ. ໂດຍ. ຝົນຍັງບໍ່ຮຳ ຝົນຮຳນີ້ມັນກໍອອກແລ້ວພີ່ນ້ອງເອີຍເນາະ. ໂດຍ. ກິນເຂົ້າແລງກັບຫຍັງ? ກິນຜັກ. ກິນຜັກ. ໂດຍ. ບໍ່ມີອາຫານບໍ່? ບໍ່ມີອາຫານກິນ. ອາຫານອຶດເນາະຊ່ວງນີ້ເນາະ. ໂດຍ. ຫາຍາກເນາະ. ຫາຍາກເອີຍ. ຫາຍາກອີ່ຫຼີລໍຊ່ວງນີ້ເນາະ ມັນຮ້ອນເນາະຕູ້ເນາະ. ໂດຍ. ເມຍກໍໄປບໍ່ຕູ້? ໂດຍ. ລູກກໍໄປ? ໄປ. ໄປເບິດຄູ່ຄົນເນາະ. ໂດຍ. ສະບາຍດີເດີ. ມານັ່ງນຳກັນພີ້ກໍໄດ້ຕູ້. ເມື່ອຍໆເນາະ ມາແຕ່ວຽກແຕ່ງານແລ້ວກໍໄດ້ພີ່ນ້ອງເອີຍເນາະ. ກັນຢູ່ນີ້ ຮະ? ກັນຢູ່ນີ້ບໍ່ໄດ້ກິນຫຍັງດອກ ກັນໃຫ້ເຮັດວຽກນີ້ໄຄແນ່. ຄັນວ່າຢູ່ນີ້ບໍ່ໄດ້ກິນຫຍັງ. ໂດຍ. ເຮັດວຽກນີ້ ຄິດໄດ້ກິນ ແກກິນແກຢູ່ນີ້ແຫຼະ. ບໍ່? ຄັນວ່າເຮັດວຽກນີ້ໄດ້ຫຍັງມາກິນ ໜໍ່ມົງໜໍ່ໄມ້ບໍ່? ໂດຍ. ເປັນພວກໜໍ່ໄມ້ ພວກອັນນັ້ນແຫຼະເນາະ. ໂດຍ. ເອົ້າ ພີ່ນ້ອງເອີຍເນາະ ເບິ່ງລາວກະເມື່ອຍ ແຕ່ວ່າກະຍິ້ມໄດ້. ໂດຍ. ເນາະ ຍ່າງແຕ່ພຸ້ນ. ໂດຍ. ຈັກກິໂລເຈົ້າຍ່າງມາ? ໂອ້ຍ ແຕ່ 8 ໂລ. ໄດ້ແລ້ວ 8 ກິໂລ. ໂດຍ. ແມ່ນບໍ່? ໂອ້ຍ 8 ກິໂລມັນໄກໃດ໋. ເອົາ ໄກໜ້ອຍດຽວນີ້. ປະມານ 2-3 ຕິ 2 ຫາ 3-4 ກິໂລຕິ. ໂດຍ. 8 ກິໂລມັນໄກເດ້ຕູ້. ໂດຍ. ຍ່າງເບິດມື້ໄດ໋ 8 ກິໂລ. ໂອ້ຍ ໃນນີ້ບໍ່ໄດ້ຮອດໝົດມື້ດອກ. ບໍ່ຮອດ 8 ກິໂລນີ້ນະ. ໂດຍ. ແບບວ່າມັນແນມໄປນີ້ກໍແມ່ນຕິນີ້ນະ. ໂດຍ. ວິດໂຕນີ້ໄປບໍ່? ວິດອັນນີ້ໜ້ອຍດຽວນີ້. ວິດໂຕນີ້ໄປເນາະ. ຄິດວ່າ ໂອ້ ຄິດວ່າໄກ 8 ກິໂລ ຍ່າງເບິດມື້ເບິດເວັນແລ້ວເຈົ້າ. ບໍ່ໄດ້ ໄປໜ້ອຍດຽວ. ກັນໄປ ໄປເບິ່ງກ່ອນ. ບໍ່ ໄປເບິ່ງ ຮອດ ຊວນເຮົາມ່ວນ ຊວນເຮົາໄປສວນ. ໂດຍ. ໃຫ້ເຮົາຍ່າງໄປສວນເຈົ້າເນາະ. ໂດຍ. ວ່າມັນໄກສ່ຳໃດເນາະຕູ້ເນາະ. ໂດຍ. ໄກສ່ຳໃດລະ ກວ້າງສ່ຳໃດລະ ໄປເບິ່ງ. ເຮົາໄປເບິ່ງ. ໂດຍ. ໂອ້ ຢາກໄປຢູ່ໃດ໋. ໄປ ຄັນວ່າມັນບໍ່ແດດກໍພໍໄປຢູ່ພີ່ນ້ອງ. ໂດຍ. ແຕ່ວ່າແນມໄປຄືແບບ ປໍ ຄືສຸດເສັ້ນທາງ. ທາງອັນນີ້ແປ້ນອອກ ບໍ່ແມ່ນໄປແບບນີ້. ໝົດ ພວກມັນໝົດ. ສະບາຍໄປ. ໄປ ເອົາລົດໃຫຍ່ໄປໄດ້ບໍ່? ລົດໃຫຍ່ ປະບ່ອນຊຸມກະໂລດ. ປະຢູ່ໃສ? ຢູ່ຊຸມໃຫຍ່ພຸ້ນ. ປະຢູ່ຊຸມໃຫຍ່. ບ່ອນມັນພໍໃຊ້ເຮັດ. ບໍ່ ປະຢູ່ນີ້. ຄືລົດເຮົານີ້ໄປໄດ້ບໍ່? ໄປໄດ້. ໄປບ່ອນລາວຊວນໄປບ່ອນລາວປູກມັນ. ໂດຍ. ປູກອັນ ປູກ ໝາກກະໂພດ ໝາກກະເພດ ພີ່ນ້ອງເອີຍເນາະ. ໂດຍ. ຍ່າງ ເມື່ອຍບໍ່ເຈົ້າຕູ້? ເມື່ອຍບໍ່ເມຍນະ? ເມື່ອຍຢູ່ເນາະ. ໂດຍ. ເບິ່ງຄົນລາວເຮັດ ລາວເທິງເຮັດ. ບໍ່ເປັນແບບໃດ? ເປັນແບບໃດ? ກວ້າງແບບໃດ? ເມື່ອວານນີ້ຫຼິ້ນສົງການບໍ່? ເມື່ອວານນີ້ຫຼິ້ນສົງການບໍ່? ຫົດແປ້ງບໍ່? ທາແປ້ງບໍ່? ບໍ່. ທາແປ້ງເມຍບໍ່ເມື່ອວານນີ້? ໂດຍ. ແປ້ງ ອ້າຍ ໃຜ ໄປຮອດເຮືອນນີ້ແຫຼະ. ໃຜທາແປ້ງໃຫ້? ໜ້າຊິ ຮະ? ອາເຢິມນັ້ນນະ. ໃຜອາເຢິມ? ເຮົາລືມແລ້ວຊື່ວ່າ. ຄົນເປັນແບບໃດ? ຄົນແບບເຮົານີ້. ຄົນແບບເຈົ້າ. ເຈົ້າຈື່ເຮົາບໍ່? ຈື່ບໍ່ເຮົານີ້? ເຈົ້າ ເຮົາຈື່. ຈື່ບ່າວຫຍັງ? ບ່າວຫຍັງຕູ້? ເຮົາກໍ ເຮົາເວົ້າ ບ່າວຫຍັງ? ບ່າວວັນ. ບ່າວວັນ. ໂດຍ. ເຮົາບ່າວລາວ. ບ່າວລາວ ເຮົາລືມແລ້ວ. ບ່າວລາວສະຕູດິໂອ. ໂດຍ. ຮະ? ເວົ້າຫຍັງ? ເຈົ້າເວົ້າຫຍັງ? ເມຍລາວ ເມຍເຈົ້າເວົ້າຫຍັງ? ຄວາມລາວ. ອໍ ບໍ່ຮູ້ຄວາມລາວ. ບໍ່ຮູ້ຊື່. ຄິດຮອດກັນຢູ່ບໍ່? ບໍ່ໄດ້ເຫັນກັນຫຼາຍມື້. ຄິດເອີຍ. ນອນຮ້ອນບໍ່ຕູ້? ຮ້ອນ. ລູກເຕົ້າຮ້ອນບໍ່ໄດ້ເວົ້າໄດ້ເນາະ. ໂອ້ຍ ບໍ່ໄດ້ເວົ້າ. ນີ້ຢູ່ ເປີດອອກ ກະດິດນີ້ ເປີດອອກ. ບໍ່ ນີ້ຢູ່ກະດິດນີ້ແຫຼະ. ມານອນຢູ່ຕາລ່າງນີ້ນະ? ນອນຢູ່ຕາລ່າງນີ້ແດດນີ້. ຍຸງບໍ່ຫຼາຍບໍ່? ບໍ່. ຄິດວ່າຍຸງຫຼາຍ. ບໍ່. ຍຸງຫຼາຍມັນກັດເດ້. ໂດຍ. ຄືວ່າແຫຼະ ຂຶ້ນໄປເທິງກະເນາະ ຂຶ້ນໄປເທິງກະປະຮ້ອນໆໜຶ່ງ ມັນຕ້ອງມີໜ້າຕ່າງ ມີໜ້າຕ່າງເນາະພີ່ນ້ອງ ແລ້ວກໍເປີດອອກຫັ້ນນະເນາະ. ອັນນີ້ມັນບໍ່ມີໜ້າຕ່າງເນາະຕູ້ເນາະ. ໂດຍ. ແຕ່ມັນກໍຊິລຳບາກແດ່ພີ່ນ້ອງເນາະ. ໂດຍ. ເວລານອນກາງຄືນເຫື່ອຍ້ອຍເດ້ເຈົ້າເນາະ ເຫື່ອໄຫຼໄຄຍ້ອຍອອກເຜືອກໆເລີຍເນາະ. ໂດຍ. ນະ ພີ່ນ້ອງເນາະ. ໂອ້ ເຊົາໂວໆລະບາດນີ້. ລູກໄປໃສ? ລູກຜູ້ຊາຍ ໄປກັບພໍ່ໄຊພຸ້ນ ໄປໃສ່ອາກັບໜູ. ໃສ່ກັບໜູ. ໂດຍ. ເອົາ ຍາມນີ້ມັນຍັງມີຢູ່ບໍ່ໜູ? ໃສ່ປະ ໂອ້ຍ ບໍ່ໄດ້ ໃສ່ປະສັດຕູ ໃສ່ປະລະ. ໂດຍ. ບໍ່ໄດ້ມີໜູມາກິນ. ໂດຍ. ອໍ ຍາມເບິດ ຍາມກິນແລ້ວ. ມື້ນີ້ຂອງບໍ່ເຮັດ. ຮະ? ຫາກິນແບບນີ້ແລ້ວ ເພິ່ນຢູ່ ລຸໆຢູ່ ກິນຫຍັງເພິ່ນຢູ່. ອໍ ຄະແນນວ່າໄປຫາກິນມັນບໍ່ໄດ້ກິນກະ ຈັກຊິເອົາຫຍັງແລ້ວມາກິນ. ໂດຍ ນັ້ນນະຫາ ມັນຫາຍາກຍາມນີ້ນະ. ອັນນີ້ຍາກ ໂອ້ຍ ຍາມຝົນແລ້ວໄດ້ກິນຫຍັງແດ່ຍາມຝົນນະ? ຍາມຝົນ ແມ່ນ ຍາມຝົນນີ້ເລາະ ພວກເຫັດພວກຫຍັງໄດ້ກິນບໍ່? ກໍເຫັດຫ້ອງ ອອກ ອອກ ໄປຮຽງໄປຊາຍເດ້. ຂຽດກໍພໍໄດ້ກິນ ພໍກິນ ກິນຢູ່. ບໍ່ ເອົາເມືອແຕ່ ກັນໄດ້ສາມໂຕສີ່ໂຕ ກໍຕຳແຈ່ວ. ສອງສາມໂຕກໍມາປົ່ນສູ່ລູກສູ່ເມຍກິນເນາະ. ໂດຍ. ພີ່ນ້ອງເນາະ ໄດ້ ກໍດີແຫຼະເນາະ. ໂດຍ. ມັນດີກວ່າໜ້າແລ້ງຢູ່ເນາະ. ໂດຍ. ຝົນຕົກນີ້ໜໍ່ໄມ້ກໍອອກນີ້. ໂດຍ. ໜໍ່ໄມ້ ພວກກົບ ພວກຂຽດ. ໂດຍ. ພີ່ນ້ອງເອີຍເນາະ ພວກປູພວກປາແຫຼະພີ່ນ້ອງ. ຫາຊ້ອນເອົາຢູ່ແຖວເຊກໍໄດ້ເນາະ. ໂດຍ. ເປັນພວກປາພວກຫຍັງ. ໂອ້ຍ ກໍລົງເຊນີ້ໄກໄດ້ ໄປແຕ່ບ້ານນີ້ນະ. ບໍ່? ໄກ. ໄກບໍ່? ໂອ້. ເຮົາຄິດວ່າໃກ້ຊະດອກ ເຊບໍ່ໄດ້ໃກ້ເນາະ. ໄກເຊ. ໄກແຮງບໍ່ຕູ້? ໂອ້ຍ ບໍ່ແຮງ ຄັນເຈົ້າໄປພຸ້ນ. ບໍ່ແຮງຍ່າງນີ້. ໂດຍ ໂດຍ. ກະໝົດມື້ຍ່າງ. ໂດຍ. ໄປນີ້ໄປຮອດເຊພຸ້ນ. ເພິ່ນໄປ ບໍ່ໄປເລາະ ໄປຊັດຊື່ນີ້. ພໍແລ້ວ ເມືອເດີ ອົດເຂົ້າໂລດນະ ເມືອກິນເຂົ້າເລີຍ. ບໍ່? ກັບມານີ້ກິນເຂົ້າເລີຍ ຫຼືວ່າຕອນໄປ? ອົດເຂົ້າແລ້ວ ເຂົາກໍຮອດນີ້ ຮອດເຮືອນນີ້. ອົດເຂົ້າແລ້ວ ຢາກກິນແລ້ວ. ຢາກກິນເຂົ້າ. ໂດຍ. ຍ່າງມາກໍຫິວແລ້ວຕິ? ຫິວ ຫິວເຂົ້າແລ້ວ ຢາກກິນໂລດ. ບໍ່ໄດ້ຊອກກັບໃຜ ກິນໝົດ. ກິນແລ້ວ. ເອົ້າ ບໍ່ມີຫຍັງກິນເດ້ຊະ? ເອົາ ແຄ່ໃສ່ເກືອ ໃສ່ໝາກເຜັດ ກໍຕຳ. ກິນໂລດ. ໃສ່ເກືອ ໃສ່ໝາກເຜັດກໍກິນໂລດເນາະ. ກິນໂລດ. ພີ່ນ້ອງເນາະ. ບໍ່ໄດ້ຊອນັ້ນ ໄດ້ຊອນີ້. ເປັນແນວໃດທີ່ໃໝ່ ຝົນຮຳລະບໍ່? ໂດຍ. ຝົນຕົກຢູ່ບໍ່ທາງ? ໂອ້ ແຮງອະ ອັນນີ້ຢາກໄປ ຢາກໄປອີກ. ຝົນຕົກແຮງ. ໂດຍ. ອັນນີ້ຢາກປິວອອກ. ໂອ້ຍ ຢາກປິວແລ້ວ. ສັງກະສີນີ້ບໍ່ຢາກປິວ? ໂອ້ຍ. ບໍ່ວ່າສັງກະສີຢາກປິວໄປ. ໂອ້ ພໍແຮງ. ອັນນີ້ກໍຍັງຄັງໆໆໆ. ບໍ່ ມັນດັງບໍ່? ມັນດັງ ນອນບໍ່ໄດ້ຫຼັບແລ້ວ. ຢ້ານມັນໄປຕິ? ໂດຍ. ພໍແຮງແລ້ວນີ້ ກໍໄດ້ນີ້ແລ້ວນີ້. ໂອ້ ຖ້າບໍ່ມີເຫຼັກຕະປູຕອກ ໄປແຕ່ດົນແລ້ວ. ໂອ້ ຍາກແລ້ວ. ເຮົາມີຂອງມາໃຫ້ເຈົ້າມື້ນີ້. ໂດຍ. ໄປເບິ່ງນຳກັນວ່າເປັນຫຍັງ ຢູ່ລົດພຸ້ນໃດ. ໄປ ໄປ ໄປເບິ່ງເອົາຢູ່ລົດພຸ້ນເນາະ. ໂດຍ. ເມຍກໍໄປນຳຫັ້ນແຫຼະ ໄປ ໄປ ໄປເນາະ ໄປພີ່ນ້ອງເອີຍເນາະ. ໂດຍ. ລົດຈອດຢູ່ເຮືອນນ້ອງຫຼ້ານ້ອຍພຸ້ນ ພີ່ນ້ອງເອີຍເນາະ. ໂດຍ. ຈອດໄວ້ຢູ່ພຸ້ນ. ປະຕູອາເດຍຊິຍົກມາໄດ້ຢູ່ບໍ່ນີ້? ຈອດໃກ້ແທ້ໆ ພີ່ນ້ອງເອີຍເນາະ. ຕ້ອງອ້ອມໄປພຸ້ນແຫຼະປະຕູເອີຍ. ໂດຍ. ເນາະ. ອ້າວ ພີ່ນ້ອງເອີຍເນາະ ນີ້ຕູ້. ໂດຍ. ແທມແທມ ນີ້ ເຈົ້າວ່າຫຍັງນີ້? ອັນນີ້ນະ ເຂົ້າ. ເຂົ້າ. ໂດຍ. ເຂົ້າ ແລ້ວກໍມີອັນນັ້ນນຳ. ໂດຍ. ຍຳໆກ່ອງໜຶ່ງ ແລ້ວກໍດຽວເອົາອອກມາກ່ອນແປັບໜຶ່ງ. ອັນນີ້ເຂົ້າ ອັນນີ້ເຂົ້າ ໂອ້ 50 ໂລ ນີ້ 50 ໂລ ປະຕູ. ໂດຍ. ດຽວເຮົາໄປ ຍົກໄດ້ບໍ່ຕູ້? ໂອເຄ ແລ້ວກະດຽວແປັບໜຶ່ງເດີ. ໂດຍ. ພີ່ນ້ອງເນາະ ນີ້ ຄືຫຍັງນີ້ຕູ້? ຄືຫຍັງນີ້? ຮະ? ໄກ່. ຮະ? ໄກ່. ໄກ່. ໂດຍ. ໄກ່ມາແຕ່ໃສນີ້? ຈັກ. ເອົາ ເຈົ້າວ່າເຈົ້າເຄີຍໄປໃສຊະ? ເຮົາບໍ່ເຄີຍ. ເອົາ ເຈົ້າເວົ້າກັບເຮົາເດ້ ເຈົ້າໄປແລກເງິນ ເຈົ້າໄປແລກຢູ່ໃສ? ຕອນນັ້ນນະ ເຈົ້າໄປແລກຢູ່ໃສ? ໂອ້ຍ. ເອົາ ລືມແລ້ວບໍ່? ລືມແລ້ວ. ເຈົ້າເວົ້າໃນຄລິບເຮົາເດ້ ເຈົ້າວ່າເຈົ້າໄປແລກເງິນມາຊື້ຄວາຍໃຫ້ເດ້. ຢູ່ໃສເຈົ້າໄປ? ເຈົ້າໄປສຸດຢູ່ໃສ? ປະເທດລາວເຮົາ. ປະເທດລາວເຮົາ. ແມ່ນ. ໂອ້ ໄປຢູ່ເຊໂປນນີ້ແຫຼະ. ຢູ່ເຊໂປນ. ນິໄສວ່າມື້ນັ້ນໄປຮອດເຊໂນເຮົາວ່າ. ເຮົາລືມແລ້ວ. ໂອ້ຍ ລືມໄວແທ້ນີ້ເນາະ. ອັນນີ້ປີ້ງໄກ່ເຊໂນເດີ. ໂດຍ. ນີ້ປີ້ງໄກ່ເຊໂນສອງໂຕເດີ. ໂດຍ. ກໍຄືຕູ້ນະ ກິນເຕັມທີ່ໂລດເດີ ບໍ່ຕ້ອງຍອມເດີຕູ້ເດີ. ໂດຍ ໂດຍ. ກິນໃຫ້ອີ່ມເລີຍ. ໂດຍ. ແຊບໆນີ້ ປີ້ງໄກ່ເຊໂນ ໂຕໜຶ່ງ 130,000. ໂຕໜຶ່ງ. ແມ່ນ. ໂດຍ. 130,000 ກີບ. ໂດຍ. ເດີ. ພີ່ນ້ອງເອີຍເນາະ ນີ້ມີເຂົ້າ ແລ້ວກະມີຢຳໆ ແລ້ວກະມີອັນໄຂ່. ໂດຍ ຊິເອົາເມືອຈັ່ງໃດເນາະ ເຂົ້າເຈົ້າບັດນີ້ເນາະ? ນີ້ເຮົາແບກເມືອທາງນີ້. ບໍ່ ລູກເຈົ້າມາແລ້ວຕຸ. ໂດຍ. ຕອນນີ້ລູກຊາຍລາວກໍມາແລ້ວພີ່ນ້ອງເອີຍເນາະ. ສະບາຍດີຄັບ. ເນາະ ອັນນີ້ເຈົ້າຖືເດີ ເຈົ້າຖືເອົາ. ອັນນີ້ຂ້ອຍຊິຍົກກັບລາວ ຂ້ອຍຊິຍົກກັບລູກຊາຍເຈົ້າ ຍົກຄົນລະຂ້າງ. ມາ ມາ ມາຍົກຄົນລະຂ້າງຄັບ. ມາຈັບຄົນລະສົ້ນນີ້. ນີ້ ຕູ້ນີ້ເຈົ້າຖືເອົາໂລດ. ປະຕູອາເດຍຖືເອົາ. ເຈົ້າຊິຍົກກັບເຮົາບໍ່? ເອົາຍົກ. ຮະ? ເອົາຍົກຂຶ້ນ. ບໍ່ ເຈົ້າຊິເຮັດແບບໃດ? ຍົກ. ໂອ້ ໄກຢູ່ເດ້ເນາະ. ໂດຍ. ໄກຢູ່ ເພາະວ່າມາຈອດລົດໄວ້ຢູ່ພີ້ພີ່ນ້ອງເອີຍເນາະ. ເອົາຍົກຫາ. ບໍ່ ຫຼັງຊິຫັກ. ບໍ່ ມີນີ້ ນີ້ເຮົາຊິບອກນີ້ ຍົກ ເຈົ້າຍົກມຸມນີ້ ແລ້ວເຮົາຍົກມຸມນີ້ ຍົກຄົນລະສົ້ນຍ່າງໄປ. ຍ່າງໄປ. ຍ່າງອ້ອມໄປພຸ້ນ ອ້ອມໄປພຸ້ນ. ບໍ່ ເຮົາຍົກເລີຍ. ບໍ່ໄດ້ຕູ້. ບໍ່ ຫຼັງເຈົ້າຊິຫັກ. ບໍ່ເອົາ ບໍ່ເອົາຕູ້ ຕູ້ ມາ ປ່ຽນແຜນ. ນ້ອງຢືມລົດແດ່ແປັບໜຶ່ງ. ຕູ້ບໍ່ເອົາ ຕູ້ບໍ່ເອົາ ບໍ່ເອົາ. ອັນຕະຍາວ. ດຽວເດີ ຢືມເດີນ້ອງເດີ. ໂອ້ຍ ພີ່ນ້ອງເອີຍເນາະ ມາຈອດໄກແນວນີ້ແຫຼະ ປະຕູນີ້ກໍໄດ້ເນາະ. ແຂງແຮງແທ້ຕູ້ນີ້. ໄດ້ເບິ່ງ. ອ້າວ ກໍ ໂທລະສັບໃນມັນຈະໄດ້. ຄືຢູ່ແບບນີ້ນະ. ມາບາດນີ້. ບໍ່ຕົກດອກ. ໄປພີ່ນ້ອງ ພໍ້ກັນຢູ່ພຸ້ນ ຢູ່ເຮືອນລາວພຸ້ນເດີພີ່ນ້ອງເດີ. ເມື່ອກີ້ນີ້ຕູ້ ເຈົ້າວ່າເຈົ້າໄຫວບໍ່ ຍົກມາແຕ່ພຸ້ນນະ? ຫຼັງເຈົ້າຕິຊິຫັກ 50 ໂລພຸ້ນໃດ໋ ມັນທຳມະດາ. ບໍ່ແພ້ແລ້ວ. ເກັ່ງເກີນ. ອັນນີ້ຢືມລົດນ້ອງເຮງເພິ່ນພີ່ນ້ອງເນາະ. ນີ້ເຮົາຈັດໃຫ້ເອົາເອງນີ້ນະ. ເອົາ ບາດນີ້ ໄປບາດນີ້. ເອົາມາພີ້ ເອົາ ເອົາວາງໄວ້ຫັ້ນແຫຼະ. ປີ້ງໄກ່ ປີ້ງໄກ່ ແລ້ວກະຢຳໆ ໜຶ່ງກ່ອງ ແລ້ວກະອັນນີ້ ພີ່ນ້ອງເອີຍເນາະ ໄຂ່ ໄຂ່. ນີ້ ນັ່ງພີ້ ນັ່ງຮຽງກັນ ນັ່ງຮຽງກັນຕຸ. ອັນນີ້ ອັນນີ້ ຜົວກັບເມຍ. ເອົາ ນັ່ງນຳກັນເນາະ. ເປັນຈັ່ງໃດ ຄວາມຮູ້ສຶກ ດີໃຈບໍ່? ດີໃຈແລ້ວ. ໂດຍ. ກິນໄດ້ຈັກມື້ຫະ 50 ໂລ? ໂອ້ຍ ກວ່າ ຮະ ເດືອນປາຍ. ເດືອນປາຍ. ໂດຍ. ໂອ້ ໄດ້ບໍ່? ກິນຈັກຄົນ? ນີ້ເຕີກະໃຊ້. ນ້ອງລາວ່າບໍ່ຮອດຫວາ? ບໍ່ຮອດດອກ. ປະມານອັນນ່າ 2 ອາທິດ 2 ອາທິດເນາະ. ໂດຍ 2 ອາທິດ 2 ອາທິດ 2 ອາທິດ 3 ອາທິດຊະ ທີ່ອັນແບບວ່າບໍ່ຕ້ອງສູງເກີນໄປ. ຊ່ອງເປົ່າ ຊ່ອງເປົ່ານີ້ ໂອ້ຍ ໝົດເດືອນນີ້ແລ້ວ. ຊ່ອງເປົ່ານີ້ໄດ້ 1 ເດືອນ. ໂດຍ 1 ເດືອນ. ເພາະວ່າຢູ່ບ້ານນອກເຮົານີ້ ພີ່ນ້ອງ ເພິ່ນບໍ່ໄດ້ເນັ້ນເລື່ອງອາຫານຫັ້ນນະ ເນັ້ນເລື່ອງເຂົ້າຫຼາຍກວ່າເນາະ. ໂດຍ. ຄັນວ່າບໍ່ມີຫຍັງກິນນະ ຄືເພິ່ນຊິກິນເຂົ້າຫຼາຍໄດ໋ ພີ່ນ້ອງເອີຍເນາະ. ໂດຍ. ເພາະວ່າອາຫານນີ້ຫາຍາກເນາະ. ຍາກ. ພີ່ນ້ອງເອີຍເນາະ. ອັນນີ້ກໍ ບໍ່ ຍ່ອຍຫາຍັງເນາະ. ຄົນລາວເທິງໄປກໍບໍ່ມີອາຫານກິນ ໄດ້ແຕ່ເຂົ້າ ແຕ່ເຂົ້ານີ້ກິນບໍ່ໝົດດອກ. ໂດຍ ໄຂ່ນີ້ຊິເຮັດແນວໃດກິນ? ໄຂ່ອັນທີ່ເຮົາຊື້ມານະ ທອດບໍ່? ເຮົາເຮັດຕົ້ມ. ຕົ້ມ. ໂດຍ. ຕົ້ມໃສ່ໝີ່ກໍໄດ້. ໂດຍ. ໝີ່ມັນຈັ່ງແຊບ. ໂດຍ. ຕົ້ມແລ້ວແກງເອົາ ແລ້ວກິນ ມື້ແລງນີ້ເດີ. ໂດຍ. ກິນໄກ່ເດີ. ໂດຍ. ເພາະວ່າເຈົ້າບໍ່ມີອາຫານເຮົາວ່າ. ໂດຍ. ກິນໄກ່ເຕັມທີ່ໂລດນະ ໂຕບັກໃຫຍ່ເລີຍຕູ້. ໂດຍ. ເອົາອອກມາເບິ່ງດູຫາຕູ້. ຈົກອອກມາເບິ່ງດູ ປີ້ງໄກ່ເຊໂນຊ້ຳ ໄກ່ລາດບ້ານເຮົາເດ້ຫະ. ໂອ້ ເຈົ້າເບິ່ງ ໂອ້ ເຈົ້າກິນຈັກຄົນນີ້ເບິ່ງ. ໂອ້ ລູກເຈົ້າມີຈັກຄົນນະ? ມີສີ່ເນາະ. ໂດຍ ສີ່ຄົນ. ບັກໃຫຍ່ນະພີ່ນ້ອງເນາະ. ມື້ແລງນີ້ກໍມີແຕ່ນີ້ແຫຼະ ກິນໂຕນີ້ເນາະ. ໂດຍ. ບໍ່ຕ້ອງວ່າຊິຈົ່ງມ້ຽນ. ໂດຍ. ນີ້ ມີລາງວັນໃຫ້ພ້ອມ. ໂດຍ ໄອ້ເງິນທີ່ເຫຼືອຊື້ເຂົ້າໃຫ້ຊຸມເຈົ້າຫັ້ນແຫຼະ. ໂດຍ. ເງິນ 100 ດອນລາ. ໂດຍ. ເນາະ ພີ່ນ້ອງເອີຍເນາະ ດຽວນັບເບິ່ງກ່ອນຍັງເຫຼືອເທົ່າໃດ ເພາະວ່າເຂົ້າກະກະສອບໜຶ່ງປະມານ 650,000 ເນາະ. ໂດຍ. ປີ້ງໄກ່ນີ້ກະ 200,000 ພີ່ນ້ອງເນາະ 260,000 ປະມານເຈັດແປດ ກໍ 800,000 ປາຍ ແລ້ວກໍອັນນີ້ອີກ ໂອ້ ພີ່ນ້ອງ ປະມານລ້ານກວ່າໆເນາະ. ເງິນຍັງເຫຼືອຢູ່ບໍ່? ນັບເບິ່ງກ່ອນຕູ້ເດີ. ໂດຍ. ເອົາໃຫ້ເຈົ້າໄວ້ຊື້ແນວຢູ່ແນວກິນຫັ້ນແຫຼະ. ໂດຍ. ເນາະ ຄັນວ່າເຈົ້າບໍ່ມີແນວກິນເຈົ້າກໍຊື້ເນາະ ຍາມເຈົ້າເຈັບເປັນຫັ້ນແຫຼະ. ໂດຍ. ສົມມຸດວ່າບໍ່ສະບົງສະບາຍກໍເອົາເງິນໂຕນີ້ແຫຼະໄປຊື້ເດີ. ໂດຍ. ຊື້ຫືດຊື້ຢາຫັ້ນແຫຼະເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ ເຮົາຊື້ເບິດປະມານ 1 ລ້ານກັບ 100,000 ກີບ ພີ່ນ້ອງ ກໍເງິນຍັງເຫຼືອ 1 ລ້ານເດີຕູ້ເດີ. ໂດຍ. ເພາະວ່າ 100 ໂດລາມັນໄດ້ຢູ່ 2 ລ້ານກັບ 100,000 ພີ່ນ້ອງເອີຍເນາະ. ໂດຍ. ຊື້ໄປຖືວ່າເບິດບໍ່ຫຼາຍປານໃດ ພີ່ນ້ອງເອີຍເນາະ. ເຂົ້າກໍມາຊື້ຢູ່ພີ້ ຊື້ຢູ່ເຊໂປນພີ້ ບໍ່ໄດ້ແກ່ມາແຕ່ເຊໂນ ພີ່ນ້ອງເອີຍເນາະ. ຊື້ເອົາຢູ່ຮ້ານປະຈຳເຮົາພີ້. ມາແຕ່ເຊໂນເລີຍບໍ່? ບໍ່ ມີແຕ່ປີ້ງໄກ່ມາແຕ່ເຊໂນນະ. ນີ້ ນີ້ ແມ່ນ. ໂອ້ ນັ່ງລົງຫຳ ເອີຍ ບໍ່ແມ່ນຫຳ ແມ່ຍິງເນາະ. ໂອ້ ໂດຍ ຕະກູ ຕະກູ ຕູ້ ເງິນ 1 ລ້ານກັບ 10,000 ກີບເດີ. ໂດຍ ອ້າວ ໂດຍ ເກັບມ້ຽນ ເກັບມ້ຽນເນາະ. ເກັບມ້ຽນກ່ອນຕູ້. ໂດຍ. ຖືມ້ຽນໃຫ້ເມຍເກັບມ້ຽນກ່ອນ. ເກັບມ້ຽນເລີຍ. ເອົາ ເກັບມ້ຽນ ເກັບມ້ຽນ ມາ ຊິເກັບມ້ຽນໃຫ້. ເອົາ ເກັບມ້ຽນ ເມຍເກັບມ້ຽນ ເກັບມ້ຽນເລີຍ ອັນນ່າ ເອົາໃສ່ຖົງມ້ຽນ ເອົາໃສ່ຖົງມ້ຽນ ເອົາໃສ່ ໂອ້ ມີຮອດແວ່ນຕາພຸ້ນ. ໂດຍ. ແວ່ນຕາໄປໃສນີ້? ຮະ? ອ້າວ ພຸ້ນນະ ໂອ້ ຄືກັນ ບໍ່ ຄືກັນກັບຂອງເຮົາແທ້ນີ້. ໂດຍ. ສີດຽວກັນເລີຍ ສີດຳ ພີ່ນ້ອງເອີຍເນາະ. ໂດຍ. ອໍ ໃສ່ລອງເບິ່ງດູ ເອົາ ໃສ່ ຕົວເກົ່າໄປທາງໃດແຫຼະ? ເສຍ ເສຍແລ້ວ. ອໍ ເທ່ເກີນ ພີ່ນ້ອງເນາະ. ຖອດ ຖອດ ຖອດມ້ຽນ ຖອດມ້ຽນ ພີ່ນ້ອງເນາະ ໃຫ້ລາວເກັບມ້ຽນກ່ອນເນາະ. ໂດຍ. ອັນນີ້ເດີ ບໍ່ໄດ້ແມ່ນເງິນເຮົາເດີພໍ່ຕູ້ເດີ. ໂດຍ. ເປັນເງິນທາງຜູ້ໃຫຍ່ໃຈດີເພິ່ນ. ໂດຍ. ເພິ່ນເຫັນແລ້ວເພິ່ນກໍຢາກຊ່ວຍເຈົ້າ. ໂດຍ. ເນາະ ຢາກຊຸດຢາກຊ່ວຍ ເພິ່ນກໍໃຫ້ເຮົາເປັນສະພານບຸນໃຫ້ເພິ່ນຫັ້ນນະ. ໂດຍ. ໃຫ້ຊື້ເຂົ້າຊື້ພວກນີ້ແຫຼະ ພວກຢຳໆ ພວກໝີ່ ພວກອີ່ຫຍັງ ໄກ່ຫັ້ນແຫຼະ ມາໃຫ້ຊຸມເຈົ້າກິນຫັ້ນນະ. ໂດຍ. ກໍມີແຕ່ຝາກພໍ່ຕູ້ຂອບຄຸນເພິ່ນແດ່ເດີເນາະ. ໂດຍ. ຜູ້ໃຫຍ່ໃຈດີທັງສາມທ່ານຢູ່ທາງຕ່າງປະເທດ. ໂດຍ. ຢູ່ສະຫະລັດອາເມລິກາເດີພໍ່ຕູ້ເດີ. ເພິ່ນກໍເປັນຄົນລາວຫັ້ນແຫຼະເນາະ. ຂອບຄຸນເພິ່ນແດ່ເດີ ຜູ້ຜ່ານກ້ອງເຮົາແຫຼະ. ຂອບຄຸນເພິ່ນຕູ້. ໂດຍ ເອົາ ສາທຸ ເຮົາທຸກເຮົາຍາກໃຫ້ເພິ່ນຊ່ວຍເອົາຕະຫຼອດປອດໄພ ເຮັດວຽກເຮັດງານ ຢ່າເຈັບຢ່າໄຂ້ ມີເຂົ້າ ບໍ່ມີເຂົ້າກິນ ຢູ່ກິນກໍບໍ່ມີ. ບັດ ຕອນນີ້ດິນມີແລ້ວເດ້ ບັດນີ້ກໍມີແຕ່ຊິປຸກເຮືອນແລ້ວບັດນີ້. ມີແຕ່ປຸກເຮືອນ ໄດ້ແລ້ວດິນ. ກໍມີແຕ່ຊິປຸກເຮືອນບັດນີ້ເນາະ. ເຮົາຈະປຸກເຮືອນ ໄດ້ດິນໄດ້ຢູ່ແລ້ວ. ຕອນນີ້ເຈົ້າໄດ້ຫຍັງແລ້ວຕອນນີ້? ໄດ້ດິນແລ້ວ. ບໍ່ ເຈົ້າໄດ້ຫຍັງແດ່ແລ້ວຕອນນີ້? ພວກເສົາພວກຫຍັງຫັ້ນນະ ພວກເສົາເຮືອນເສົາຫຍັງເຈົ້າໄດ້ຄົບແລ້ວບໍ່? ຍັງ. ໄດ້ແຕ່ເສົາແລ້ວລະຫວາ? ໄດ້ແຕ່ເສົາແລ້ວ. ອໍ ເສົາແລ້ວກໍພວກໄມ້ຫຍັງມັນຍັງບໍ່ໄດ້ຄົບບໍ່? ໂດຍ. ໄມ້ກໍຍັງ. ໂດຍ ໄມ້ກໍຍັງເນາະ. ຍັງ ໄມ້ ແຕ່ຕີນມັນກໍຍັງ. ຕີນມັນ. ໂດຍ. ທາງບ່າວບຸນເພິ່ນຍັງບໍ່ໄດ້ເວົ້າບໍ່ວ່າຊິຊື້ຕີນມາໃຫ້? ຍັງ. ໂອ້ ຖ້າເບິ່ງນຳກັນຊະເນາະ ພີ່ນ້ອງເນາະ. ໂດຍ. ທາງແມ່ຕູ້ ຝາກຂອບຄຸນທາງຜູ້ໃຫຍ່ໃຈບຸນເພິ່ນແດ່ເດີ. ໂດຍ ຂອບຄຸນເພິ່ນແດ່ເດີ. ໂດຍ ໂດຍ ໂດຍ. ອວຍພອນໃຫ້ເພິ່ນແດ່. ໃຫ້ເມຍເວົ້າ. ຂໍໃຫ້ຢູ່ດີມີ ໃຫ້ຢູ່ດີມີແຮງ ຢ່າເຈັບຢ່າໄຂ້ ຕະຫຼອດປອດໄພ. ອວຍພອນອວຍໄຊໃຫ້ເພິ່ນຫັ້ນແຫຼະ. ຢູ່ບ້ານຄົນຢ່າງອື່ນ. ເອົາ ເວົ້າຕາມເຮົາກໍໄດ້ເດີ ຄັນວ່າເວົ້າບໍ່ເປັນ. ໂດຍ. ນົມມືຊະເນາະ. ໂດຍ. ຈັ່ງໃດກໍຂອບຄຸນຜູ້ໃຫຍ່ໃຈດີເດີເນາະ. ໂດຍ. ທີ່ຊົດຊ່ວຍທາງພໍ່ຕູ້ອາເດຍມາ. ໂດຍ. ຫຼືວ່າພໍ່ຕູ້ 7 ປີແຫຼະເນາະ ພີ່ນ້ອງເນາະ. ໂດຍ. ພ້ອມຄອບຄົວເພິ່ນນີ້ແຫຼະເນາະ. ໂດຍ. ກໍຂໍໃຫ້ເພິ່ນຢູ່ດີມີແຮງເດີ ຜູ້ໃຫຍ່ໃຈດີທັງສາມທ່ານເນາະ. ສາທຸ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີເດີແມ່ເດີເນາະ. ໂດຍ. ຊ່ອຍພໍ່ຕູ້ອາເດຍມາສ່ຳໃດກໍຂໍໃຫ້ກັບຄືນໄປຫາຊຸມເຈົ້າເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີແມ່ເດີເນາະ. ໂດຍ. ເອົາ ຍັງບໍ່ໄດ້ຈົບເທົ່ານີ້ນະພໍ່ຕູ້. ໂດຍ. ຍັງບໍ່ໄດ້ຈົບເທົ່ານີ້ເດີ. ໂດຍ. ດຽວເຮົາໄປລົດກ່ອນແປັບໜຶ່ງເດີ. ໂດຍ. ຖ້າຢູ່ນີ້ເດີ. ໂດຍ. ໂດຍ ໂດຍ. ພີ່ນ້ອງເນາະ ຕອນນີ້ກໍມີ ເຊີໄພຣສ໌ພໍ່ຕູ້ອາເດຍເພິ່ນເນາະ. ບໍ່ຮູ້ວ່າຊິຕົກໃຈສ່ຳໃດພີ່ນ້ອງເອີຍເນາະ. ເນາະ ໂດຍ ໂດຍ ພີ່ນ້ອງເອີຍເນາະ. ພໍ່ຕູ້ ໂດຍ ເປັນຈັ່ງໃດຕອນນີ້ນະ? ຫົວໃຈເປັນຈັ່ງໃດຕອນນີ້ ເຕັ້ນແຮງບໍ່? ໂດຍ ຮະ ເປັນແນວໃດພໍ່ຕູ້? ຮະ ເອົ້າ ຄືບໍ່ເວົ້າ? ຮະ ເປັນຫຍັງບາດນີ້? ບໍ່ເປັນ. ຮະ ເຈົ້າວ່າເຮົາເອົາຫຍັງມາໃຫ້ເຈົ້າ? ເຂົ້າ. ຮະ ເຂົ້າ ບໍ່ແມ່ນ ນອກຈາກເຂົ້າເດ້. ເປັນເຂົ້າບໍ່? ບໍ່ ຕອນນີ້ນະ ຢູ່ນຳເຮົາຕອນນີ້ນະ ນີ້ໆໆ ຢູ່ທາງຫຼັງເຮົານີ້ໆ ເຈົ້າວ່າຫຍັງ? ຮະ ພໍ່ຕູ້ ເຈົ້າວ່າຫຍັງ? ທາຍເບິ່ງດູຕູ້. ເງິນ. ແມ່ນບໍ່ເງິນ? ຮະ ດີໃຈຈົນນ້ຳຕາຊິໄຫຼແລ້ວກູ. ບໍ່? ເອີ ບໍ່ຮູ້ຈັກ. ບໍ່ຮູ້ຈັກ. ໂດຍ ເມຍເດ້ ຄິດວ່າຫຍັງ? ບໍ່ ເຈົ້າບໍ່ຮູ້ບໍ່? ເອີ ເປີດເຜີຍເລີຍ. ຮູ້ຈັກ. ຮະ ເຈົ້າວ່າຫຍັງຊັ້ນ? ເງິນ. ເງິນ. ໂດຍ ອັນນີ້ຄືເງິນທີ່ຜູ້ໃຫຍ່ໃຈດີເພິ່ນຝາກມາ ເພິ່ນໃຫ້ເຮົາຊື້ໄມ້ເຮັດເຮືອນໃຫ້ເຈົ້າ. ໂດຍ ເດີ ໂດຍ ເງິນ 41 ລ້ານ. ໂດຍ ເພາະວ່າເງິນ 1,900 ຫຼຽນ ພີ່ນ້ອງເນາະ. ເຮົາເອົາມາເປັນເງິນກີບເນາະ ປະມານ 41 ລ້ານ. ໂດຍ ເປັນຈັ່ງໃດຕຸ ດີໃຈບໍ່? ດີໃຈແລ້ວ. ເອີ ຊິມີເຮືອນຢູ່ແລ້ວເນາະ. ໂດຍ ມີເຮືອນຢູ່. ພີ່ນ້ອງເອີຍເນາະ. ໂດຍ FC ຫຼາຍຄົນເພິ່ນກໍຄອມເມັນມາຢູ່ພີ່ນ້ອງເນາະວ່າ ເພິ່ນວ່າພໍ່ຕູ້ອາເດຍແນ່ນອນ ເພິ່ນວ່າເນາະ ພໍ່ຕູ້ 7 ປີ ພີ່ນ້ອງເອີຍ. ແຕ່ລະຄົນກໍເດົາມາຖືກອີ່ຫຼີໄດ໋ພີ່ນ້ອງເອີຍເນາະ. ໂດຍ ແມ່ນວ່າພໍ່ຕູ້ອາເດຍແນ່ນອນ ໃຜກໍລຸ້ນພີ່ນ້ອງເນາະ. ເພິ່ນກໍຄອມເມັນມາແຕ່ລະຄົນວ່າຢາກໃຫ້ເປັນພໍ່ຕູ້ອາເດຍເດ້ວ່າ ເງິນ 41 ລ້ານນີ້ພີ່ນ້ອງເອີຍເນາະ. ສຸດທ້າຍກໍເປັນເຈົ້າອີ່ຫຼີ. ໂດຍ ຜູ້ໂຊກດີ ໂຊກໃຫຍ່ລົ້ນຮັບແລ້ວເດ້ນີ້ຕູ້. ໂດຍ ເອົາ ຈັບລອງເບິ່ງຕູ້. ເອີ ໂອ້ ເນາະຕູ້ເນາະ. ໂດຍ ເຮົາກໍບໍ່ເຄີຍຈັບຈັກເທື່ອເດ້ ເງິນເຈົ້າຂອງແບບນີ້ນະ. ໂອ້ຍ ບໍ່ເຄີຍດອກ ຈັບແບບນີ້. ບໍ່ ບໍ່ໄດ້. ສູງສຸດເຈົ້າເຄີຍຈັບເທົ່າໃດ? ແຕ່ ແບບວ່າເງິນນີ້ນະ. ເງິນນີ້ ແມ່ນໆ ເຄີຍໄດ້ ຈັກລ້ານ ຈັກລ້ານເຈົ້າເຄີຍຈັບ? ໄດ້ລ້ານໜຶ່ງ. ລ້ານໜຶ່ງ. ໂດຍ ອໍ ລ້ານກີບນີ້ນະ. ໂດຍ ລ້ານກີບ. ສູງສຸດແລ້ວບໍ່ຫະ? ສູງສຸດແລ້ວ. ໂອ້ ກໍໄປເຮັດມັນກໍບໍ່ໄດ້ ເຮັດມັນບໍ່ໄດ້ເລີຍ. ບໍ່ ນັ້ນ ອໍ ເກັບໜຶ່ງກໍບໍ່ໄດ້. ເມຍໄດ້ສະ ເຄີຍຈັບຫຼາຍປານໃດ? ຈັບເງິນ. ໂອ້ຍ ແຮງກະເຕັກກໍບໍ່ ບໍ່ເຄີຍຈັບບໍ່? ໂດຍ ອໍ ພີ່ນ້ອງເອີຍເນາະ ສູງສຸດພໍ່ຕູ້ອາເດຍວ່າເຄີຍຈັບຢູ່ປະມານ 1 ລ້ານກີບ ພີ່ນ້ອງເອີຍເນາະ. ກໍຄືແບບເນາະ ເພິ່ນຫາບໍ່ໄດ້ຫັ້ນແຫຼະພີ່ນ້ອງເນາະ ກໍ ໂດຍ ຖືວ່າຫຼາຍສຸດແລ້ວນັ້ນເນາະຕູ້ເນາະ. ໂດຍ ເອົາໃຫ້ເມຍຈັບດູ. ມື້ແລງເຈົ້າວ່າຊິນອນບໍ່ຫຼັບບໍ່ຈັກ ໄດ້ຈັບເງິນຫຼາຍປານນີ້ເນາະ. ເປັນຈັ່ງໃດຕູ້ ໄດ້ຈັບເງິນກ້ອນໃຫຍ່ນີ້? ຮະ? ບໍ່ຮູ້ຈັກ. ບໍ່ຮູ້ຈັກ. ເມື່ອກີ້ນີ້ຄືນ້ຳຕາຊິໄຫຼບໍ່ກີ້ນີ້? ຢາກໄຫ້ບໍ່? ບໍ່. ຮະ? ໂອ້ ຄັນເປັນເຮົານີ້ໄຫ້ໄດ໋ ເຮົາເຫັນເງິນຫຼາຍປານນີ້ເນາະ. ໂອ້ຍ ຕັ້ງແຕ່ເກີດມານີ້ບໍ່ເຄີຍເຫັນເງິນຫຼາຍປານນີ້. ບໍ່ເຄີຍໄດ້ ບໍ່ເຄີຍເຫັນ. ຢາກໄດ້ນີ້ໄຫ້ແລ້ວ. ອັນນີ້ກໍເປັນເງິນເຈົ້າແລ້ວນີ້ນະ. ໂດຍ ດຽວຊຸມເຮົາຊິປຶກສາກັນ ອັນເລື່ອງຊື້ໄມ້ຊື້ຕອກໃຫ້ເຈົ້າ. ດຽວທີມງານເຮົາລົງມາກ່ອນ. ໂດຍ ເນາະ ຊິສ້າງໄມ້ ອັນນ່າ ເຮັດເຮືອນໃຫ້ເຈົ້າຫັ້ນແຫຼະ. ໂດຍ ເນາະ ເງິນກໍໜ້າຊິຄົບຢູ່ ອັນເຄື່ອງເຮັດເຮືອນລາວ ພີ່ນ້ອງເອີຍເນາະ. ໂດຍ ຖ້າເບິ່ງນຳກັນ ພີ່ນ້ອງເອີຍເນາະ. ໂດຍ ອໍ ກໍບໍ່ຄິດບໍ່ຝັນ ພີ່ນ້ອງເນາະ ວ່າຜູ້ໃຫຍ່ເພິ່ນເນາະ ຊິມອງເຫັນທາງຄອບຄົວພໍ່ຕູ້ອາເດຍເພິ່ນ ພີ່ນ້ອງເອີຍເນາະ. ໂດຍ ກໍຄືແບບ ກໍຄືເປັນທ່ານດຽວກັນໃດ ໂດຍ ທີ່ວ່າຊ່ອຍເຮືອນນ້ອງນ້ຳມານະ ໂດຍ ຄືເພິ່ນກໍເປັນຄົນດຽວກັນເລີຍ ໂດຍ ຊ່ອຍເຮືອນນ້ອງນ້ຳມາກໍແລ້ວເປັນທີ່ຮຽບຮ້ອຍກັບເພິ່ນນີ້ແຫຼະ ໂດຍ ແມ່ທັງສາມທ່ານພຸ້ນແຫຼະ ຢູ່ທາງເມືອງນອກພຸ້ນແຫຼະ ພີ່ນ້ອງເອີຍເນາະ ໂດຍ ເຮັດເຮືອນໃຫ້ນ້ອງນ້ຳເນາະ ຄ່າສ້າງ ແລ້ວກໍຄ່າໄມ້ພາເຊີລາ ກໍແມ່ນຂອງເພິ່ນເນາະ ໂດຍ ແລ້ວກໍທີ່ວ່າມັນຂາດເນາະ ພີ່ນ້ອງ ກໍເອົາເງິນໃນຈຳນວນນັ້ນແຫຼະ ອັນ ໂດຍ ເອົາສ້າງບ້ານໃຫ້ນ້ອງນ້ຳເພິ່ນ ໂດຍ ອັນນີ້ຄືກັນເນາະ ໂດຍ ໜ້າຊິຄົບຢູ່ດອກ ພີ່ນ້ອງເອີຍເນາະ ໂດຍ ເງິນຕັ້ງວ່າ 41 ລ້ານເນາະ ໂດຍ ດຽວເຮົາຊິປຶກສາກັນວ່າຊິເອົາຊ່າງໃສມາເຮັດໃຫ້ລາວຫັ້ນນະ ພີ່ນ້ອງເອີຍເນາະ ໂດຍ ເພາະວ່າແມ່ເພິ່ນນະຢາກໄດ້ເຮືອນນະ 5 ຄູນ 7 ເຮືອນເຈົ້ານະ ໂດຍ ເພິ່ນຢາກໄດ້ໃຫ້ສ່ຳນັ້ນ ໂດຍ ຊົງກະຖ້າເບິ່ງນຳກັນເດີ ໂດຍ ຊົງແບບໃດກໍເອົາຕິ ເອົາ ເອົາບໍ່ເນາະ ໂດຍ ໂອເຄ ໂອເຄເນາະ ເອົາ ມີແຕ່ເນາະ ຝາກພໍ່ຕູ້ ໂດຍ ຂອບຄຸນຜູ້ໃຫຍ່ໃຈດີນີ້ເດີ ຂອບໃຈຫັ້ນນະ ອວຍພອນອວຍໄຊໃຫ້ເພິ່ນໄດ້ບໍ່ ຄືເຮົາເວົ້າກີ້ນີ້ນະ ໂດຍ ເວົ້າໄດ້ບໍ່ ເວົ້າໄດ້ຢູ່ເນາະ ໂດຍ ເອົາ ເອົາ ເວົ້າພໍ່ຕູ້ ຂໍໃຫ້ເພິ່ນຢູ່ດີມີແຮງແລ້ວ ເອົາທຸກຄົນເອີຍ ມີແຮງ ຜູ້ໃຫຍ່ໃຈດີເນາະ ຜູ້ໃຫຍ່ໃຈດີ ເອົາ ຄົນບຸນເງິນ ໄດ້ຄຳລວຍ ຫຼາຍເຮົາເວົ້າບໍ່ໄດ້ ເອົາ ເວົ້າບໍ່ໄດ້ບໍ່ ໂດຍ ເຮົາບໍ່ຮູ້ຈັກ ເອົາ ເມຍເວົ້າໄດ້ບໍ່ ຍັງບໍ່ໄດ້ເນາະ ໂອ້ ກໍຄົນລາວ ເນາະ ເອົາ ບໍ່ເປັນຫຍັງຊັ້ນເນາະ ມີແຕ່ເພິ່ນຮູ້ ເພິ່ນຂອບຄຸນ ແລະ ເພິ່ນຂອບໃຈແຫຼະເນາະ ພີ່ນ້ອງ ເພິ່ນ ຜູ້ໃຫຍ່ເພິ່ນກໍໜ້າຊິເຫັນຢູ່ດອກເນາະ ພີ່ນ້ອງເນາະ ໂດຍ ມາ ນົບມືນຳເຮົານີ້ແຫຼະ ບັດນີ້ ເອົາແມ່ ເອົານົບ ນົບ ນົບເລີຍ ນົບພ້ອມເງິນຫັ້ນແຫຼະເນາະ ສາທຸ ເອົາ ຈັ່ງໃດກໍຂອບຄຸນເດີແມ່ເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້ເນາະ ແມ່ທັງສາມທ່ານ ກໍຂໍໃຫ້ເຈົ້າຢູ່ດີມີແຮງຫັ້ນແຫຼະ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເນາະ ພໍ່ຕູ້ອາດຽດລາວກໍເວົ້າໄດ້ບໍ່ຫຼາຍເນາະ ກໍຕ້ອງຂໍໂທດຂໍອະໄພເດີແມ່ເດີເນາະ ສ່ຳນີ້ເພິ່ນກໍຖືວ່າເພິ່ນເກັ່ງແລ້ວ ເພິ່ນວ່າເພິ່ນບໍ່ໄດ້ຄ່ອຍເວົ້າອີ່ຫຍັງຫັ້ນນະເນາະ ຂອບຄຸນຫຼາຍໆ ແລະກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ທາງພໍ່ຕູ້ອາດຽດເນາະ ໂດຍ ພໍ່ຕູ້ອາດຽດ ໂດຍ FC ເພິ່ນຄອມເມັນມາຫຼາຍເລີຍວ່າເປັນເຈົ້າແນ່ນອນ 100% ວ່າຊັ້ນເນາະ ໂດຍ ກໍແມ່ນອີ່ຫຼີພີ່ນ້ອງເນາະ ຜູ້ໂຊກດີໂຊກໃຫຍ່ກໍຄືພໍ່ຕູ້ອາດຽດນັ້ນແຫຼະ ພີ່ນ້ອງເອີຍເນາະ ໂດຍ ໂຊກໃຫຍ່ຫຼົ່ນທັບໃນມື້ນີ້ຄືຊິນອນບໍ່ຫຼັບແຫຼະ ເຂົາວ່າເບິ່ງມື້ແລງນີ້ ໂດຍ ມື້ອື່ນເຊົ້າພຸ້ນແຫຼະ ເຮົາຊິມາຖາມເຈົ້າໃໝ່ວ່າ ໂດຍ ເຈົ້າຊິເປັນຈັ່ງໃດ ເຈົ້າຊິຝັນດີບໍ່ມື້ແລງ ໂດຍ ເຮົາລືມຖາມ ເຈົ້າຝັນເຫັນຫຍັງຢູ່ບໍ່ ອັນເຈົ້າຊິໄດ້ຈັບເງິນກ້ອນໃຫຍ່ນີ້ ບໍ່ເຫັນ ບໍ່ໄດ້ເຫັນບໍ່ ໂດຍ ເອົ້າ ແມ່ນບໍ່ ນ້ອງຫຼ້ານ້ອຍລາວຍັງຝັນວ່າໂຈນອັນລັກທາ ເອີຍ ຢາກອັນພາຕົວລາວໄປອັນອີ່ຫຍັງ ໄປຂ້າບໍ່ ຫຼືໄປຂາຍນີ້ແຫຼະ ວ່າແບບນັ້ນ ຮະ ຫຼາຍຄົນໄປ ເຈົ້າບໍ່ໄດ້ຝັນຫຍັງເລີຍ ໂດຍ ໂອ້ຍ ພີ່ນ້ອງເອີຍເນາະ ຖາມເມຍດູ ເມຍຝັນບໍ່ ຝັນບໍ່ ເຈົ້າເຫັນ ແບບໃດ ແບບໃດ ບໍ່ຝັນບໍ່ ມຶນຕຶບ ຢາກໄດ້ ລາວຝັນວ່າໄດ້ຄຳ ນອນຢາກໄດ້ ຝັນວ່າໄດ້ຄຳ ໂດຍ ຝັນວ່າໄດ້ຄຳ ໄດ້ອຸ້ມຄຳ ຝັນວ່າໄດ້ອຸ້ມຄຳ ແມ່ນ ໂອ້ ສະແດງວ່າເຈົ້າໄດ້ອຸ້ມເງິນແລ້ວເດ້ນີ້ ໂດຍ ເພາະຄວາມຝັນລາວລະອຸ້ມຄຳເສັ້ນບັກໃຫຍ່ບໍ່ແມ່? ໂດຍ ເສັ້ນບັກໃຫຍ່ເລີຍ ພີ່ນ້ອງເອີຍເນາະ ສຸດຍອດ ສຸດຍອດ ຄວາມຝັນລາວເປັນຈິງເລີຍຊະນີ້ເນາະ ໄດ້ຈັບເງິນກ້ອນປາກໃຫຍ່ເລີຍ ພີ່ນ້ອງເອີຍເນາະ ທາງເມຍພໍ່ຕູ້ນີ້ຝັນ ໂດຍ ແຕ່ວ່າພໍ່ຕູ້ນີ້ບໍ່ຝັນເນາະ ໂດຍ ພີ່ນ້ອງເອີຍເນາະ ອ່ະ ດີມຸກດີໃຈນຳລະຕູ້ເດີ ໂດຍ ໂດຍ ເນາະ ພີ່ນ້ອງເອີຍເນາະ ມື້ນີ້ກໍໄດ້ກິນອັນນ່າ ປີ້ງໄກ່ແຊບໆແບບນີ້ເນາະ ມາແຕ່ເຊໂນພຸ້ນແຫຼະ ພີ່ນ້ອງເອີຍເນາະ ໂດຍ ມາໄກພໍສົມຄວນເນາະ ໂດຍ ເອົາ ເຮົາກັບປະເດີ ມື້ນີ້ຕູ້ເດີເນາະ ໂດຍ ຢູ່ດີມີແຮງ ໂດຍ ດຽວມື້ອື່ນພໍ້ກັນເດີຕູ້ເດີ ໂດຍ ເນາະ ຈັ່ງໃດກໍຂອບຄຸນຫຼາຍໆ ຂອບຄຸນ FC ທຸກຄົນເລີຍພີ່ນ້ອງ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເຮົາກັບພໍ່ຕູ້ອາດຽກະຂໍໂຕເລີຍເດີພີ່ນ້ອງ ເອົາໄວ້ພໍ້ກັນຄລິບໜ້າເນາະ ມື້ອື່ນພີ່ນ້ອງ ຖ້າເບິ່ງນຳກັນເນາະ. ໂດຍ ເອົາ ໄປແລ້ວ ສະບາຍດີພີ່ນ້ອງ ສະບາຍດີເດີພໍ່ຕູ້ເດີ. ໂດຍ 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 ໂດຍ.